ຢູ່ແບບນີ້ ບໍ່ມີຜູ້ຍື່ນມືເຂົ້າມາຊ່ວຍຊື້ເຂົ້າຊື້ນ້ຳ ເຂົາເຈົ້າຄິດວ່າຊິດຳເນີນຕໍ່ໄປແບບໃດຊີວິດ? ບໍ່ຈັກ. ບໍ່ຈັກເລີຍ. ເຈົ້າຊິເອົາເຂົ້າເອົານ້ຳສູ່ນ້ອງເຈົ້າກິນໄດ້ໃສ? ບໍ່ມີ. ບໍ່ມີ. ຄົນເຮົານີ້ ຖ້າບໍ່ມີກິນແລ້ວນີ້ ເຮັດໃດຊິຢູ່ໄດ້ຊະ? ຕື່ນມາລະນອນ ຄ່ຳມາກະນອນ ໂດຍທີ່ບໍ່ໄດ້ເຮັດຫຍັງ ມັນບໍ່ມີອັນກິນ ໂດຍທີ່ບໍ່ມີອັນຫາມາ ເວົ້າງ່າຍໆຊະ. ແລ້ວໃນອະນາຄົດຕໍ່ໄປນີ້ ມັນອາດຊິມີຄຳທີ່ຕ້ອງຮ້າຍຖຽງກັນ ຕົບຕີກັນກໍມີ ເພາະວ່າມັນຫິວເດ້. ເຈົ້າເຄີຍຊວນນ້ອງນຸ່ງເຈົ້າໄປຫາຮັບຈ້າງທຳງານດຳໄຮ່ດຳນາບໍ່? ເປັນຫຍັງບາດນີ້ພີ່ນ້ອງ? ໂດຍ ເປີດພາບຂຶ້ນກໍໄດ້ ມາຫາສາມໜຸ່ມພີ່ນ້ອງ ພີ່ນ້ອງເອີຍ ມານີ້ ຝົນຕົກໜັກພີ່ນ້ອງເອີຍ ໝົດມື້ເບິດຄືນ ເອົາໃສ່ເກືອບມາບໍ່ໄດ້ ນ້ຳກໍຖ້ວມທາງ ລຸຍມາ ຫັ້ນເດ້ພີ່ນ້ອງເອີຍ ບຸກລຸຍມາ ຈົນຕົກແຕ່ວານນີ້ ຈົນຫາກະຂະຍະຕອນນີ້ ເວລາ 2-3 ໂມງແລງແລ້ວພີ່ນ້ອງເອີຍ. ປາດ ແຕ່ນ້ຳຈະນ້ຳຈານບາດນີ້ ກໍຄືບ່າວວັດກໍຊິຂໍບອກ FC ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ເພາະວ່າມີພາລະກິດກັບສາມໜຸ່ມ ພີ່ນ້ອງເອີຍ ມາເຄຍ ມາເບິ່ງເລື່ອງລາວ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍພີ່ນ້ອງ ກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນຫັ້ນລະພີ່ນ້ອງ ເບິດສູ່ໝ່ອງສູ່ບ່ອນ. ຕອນນີ້ກໍມາຮອດແຕ່ເຖິງເຮືອນເພິ່ນແລ້ວເນາະ ຄືມາເບິ່ງ ເຮົາກໍຫວັງຢາກຊ່ວຍເຫຼືອເພິ່ນຫັ້ນລະເນາະ ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ. ມາເບິ່ງເລື່ອງລາວກ່ອນ ຖ້າເກີດວ່າມາຄັ້ງນີ້ເຂົາບໍ່ຕ້ອງການ ບໍ່ເວົ້າບໍ່ຈານຳ ຫຼືວ່າບໍ່ຕ້ອງການຄວາມຊ່ວຍເຫຼືອຈາກເຮົາ ຫຼືວ່າຈາກຜູ້ໃຫຍ່ ເຮົາກໍຄາຄືກັນໄດ໋ພີ່ນ້ອງເອີຍ. ກໍຄືງົບບ່າວວັດນະມີຢູ່ ສ່ວນທີ່ຊື້ຜ້າຫົ່ມຜ້າຮອງໃຫ້ເພິ່ນຕອນນີ້ນະ ທີ່ຖືໄວ້ເປັນເງິນຂອງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນລະໃຫ້ມາຈອບເບິ່ງພີ່ນ້ອງເອີຍ. ລະເຮົາລະຊິຂໍເວົ້າແນວນີ້ ບາດນີ້ກັບເພິ່ນ ຕາມອັນນີ້ເນາະ ຜູ້ໜຸ່ມລັນສາມໜຸ່ມນີ້ນະ ຄັນເພິ່ນວ່າບໍ່ຕ້ອງການຄວາມຊ່ວຍເຫຼືອ ບໍ່ປາກບໍ່ເວົ້ານຳ ເຮົາຊິແຈ້ງແມ່ໃຫຍ່ໃຈດີ ເອົາເງິນສ່ວນນັ້ນນະ ເກັບໄວ້ຊ່ອຍເຫຼືອຜູ້ທີ່ທຸກຍາກກວ່ານີ້ອີກ ພີ່ນ້ອງເອີຍ ຜູ້ທີ່ເຂົາຕ້ອງການຄວາມຊ່ວຍເຫຼືອຈາກແມ່ໃຫຍ່ໃຈດີເພິ່ນຫັ້ນນະ. ອັນນີ້ນະ ຍັງເທົ່າກັບເພິ່ນນະບໍ່ຕ້ອງການຄວາມຊ່ວຍເຫຼືອເນາະ ຄວາມໝາຍເພິ່ນບໍ່ເວົ້າບໍ່ປາກນຳ ຄັນຊິຊື້ມາຖິ້ມໃຫ້ລະແລ່ນ ມັນກະຊິຄືບໍ່ຫັ້ນນະພີ່ນ້ອງ. ອັນນີ້ເຮົາກະຕ້ອງພິຈາລະນາອີກທີໜຶ່ງເດ້ພີ່ນ້ອງເອີຍ. ການຊ່ວຍເຫຼືອຄົນນີ້ ເທື່ອໝູ່ບໍ່ຕ້ອງການໃຫ້ເຮົາຊ່ວຍນີ້ ເຮົາກໍຍັງດື້ນີ້ ມັນກໍບໍ່ແມ່ນແນວແລ້ວ. ເຮົາກໍຊິໄດ້ເວົ້າກັບແມ່ໃຫຍ່ທີ່ເກັບໄວ້ຊ່ວຍຜູ້ທີ່ທຸກຍາກ ເພິ່ນໃຫ້ເອົາໄປຊ່ວຍຄອບຄົວໃດ ເຮົາກໍເອົາໄປພີ່ນ້ອງ. ເງິນສ່ວນນັ້ນເຮົາກໍບໍ່ໄດ້ເອົາໄປໃສດອກພີ່ນ້ອງ ເຮົາກໍບໍ່ໄດ້ເກັບເອົາເອງອີກ ເພາະວ່າເພິ່ນໃຫ້ສ່ຳໃດ ເຮົາຈັ່ງໄດ້ສ່ຳນັ້ນພີ່ນ້ອງເອີຍ. ໄປ ໄປເບິ່ງໄປຊົມນຳກັນເລີຍ ເຂົາຢູ່ຢູ່ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຝົນຫາກະເຊົາໝາດໆ ເຮົາກໍມາເລີຍ ເຮົາກໍຜູ້ດຽວ ເບົາລິເພິ່ນໄປວຽກເພິ່ນ. ເປັນຫຍັງບາດນີ້ພີ່ນ້ອງ? ເຮົາກໍຍັງບໍ່ກ້າບຸກເຂົ້າໄປແລ້ວເດ້ພີ່ນ້ອງເອີຍ ຈັກໝູ່ຊິຄິດແນວໃດກັບເຮົາເນາະ. ແຕ່ວ່າກໍເຫັນເກີບຢູ່ພີ່ນ້ອງເອີຍ. ນົມລັນ ນົມວໍ ນົມແປ້ງ ພີ່ນ້ອງ ສາມທ່ານ. ໂອ້ ຕາຍ ຕາຍ ຕາຍ. ເຮັດຈັ່ງໃດເນາະ ເປັນແບບນີ້. ໜຸ່ມລັນ ໜຸ່ມລັນ ໜຸ່ມລັນ. ໂອ້ ເຮັດຫຍັງຢູ່ເນາະດຽວນີ້? ມາ ມາ ອອກມາເຮືອນຄົວຄຸຍກັນຈັກເລັກຈັກນ້ອຍກ່ອນນີ້. ສຳບາຍດີ. ໄປ ໄປເຮືອນຄົວຈັກເລັກຈັກນ້ອຍກັນ. ເປັນຈັ່ງໃດ? ຝົນຕົກໜັກບໍ່ທາງນີ້? ໂອ້ໂທ້ ມາ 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 ມາ. ໃຜໄປຕັກນ້ຳມານີ້ ຫຼືຕັກເອົານ້ຳຝົນບໍ່? ເຮັດຫຍັງອັນນີ້ຮະ? ຈັ່ງໃດ ເບິດເຂົ້າມາແລ້ວບໍ່? ໂດຍ. ເອີ ໂທ້ ເອົາ ນັ່ງກ່ອນ ອາການໃສ່ວາງນັ່ງເຈົ້າ ແຕ່ນັ້ນລະ ນັ່ງດູ. ໂທ້ ຊິມາຄຸຍຫຼາຍເລື່ອງຫຼາຍລາວມື້ນີ້. ເປັນຈັ່ງໃດມື້ນັ້ນນະ? ຫື? ສອງສາມມື້ນະ ເປັນຈັ່ງໃດ ອາການຄືບໍ່ຢາກເວົ້າຢາກປາກນຳກັນ? ນອນ. ຫູຫຍັງອັນນີ້? ຫູໜູບໍ່? ຫຼືແມ່ນຫຍັງ? ໜ້າຈະແມ່ນເນາະ ຫູໜູເນາະ. ນອນ. ແຕ່ເມື່ອຍແຮງບໍ່ ຫຼືວ່າແນວໃດ? ໜາວບໍ່ນອນນະ? ໂຕເນາະ. ມື້ນີ້ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຍັງ. ຍັງເລີຍ. ອໍ ໂຕ 2-3 ໂມງແລ້ວຍັງບໍ່ໄດ້ກິນເຂົ້າຈັກເທື່ອ. ໝີ່ໄດ້ເບິດແລ້ວບໍ່? ໝົດແລ້ວ. ຄັກຫຼາຍພີ່ນ້ອງເອີຍ. ນ້ອງສອງຄົນນັ້ນເດ້ ກິນແລ້ວບໍ່? ຍັງ. ຍັງບໍ່ທັນກິນຈັກຄົນ. ອໍ ແຕ່ວ່າບໍ່ໄດ້ພາກັນລຸກໄປກິນເຮືອນແມ່ຕູ້ທາ. ໄປກິນນີ້ແມ່ຕູ້ທາ ຫຼືວ່າເອື້ອຍຕີນີ້ເພິ່ນບໍ່ໄດ້ວ່າຫຍັງບໍ່ ຫຼືວ່າຈັ່ງໃດ? ວ່າແລ້ວ ວ່າ ເພິ່ນເວົ້າບໍ່? ໂອ້ ເພິ່ນວ່າແນວໃດນະ? ບໍ່ຢາກເວົ້າຫວາ? ຜ້າຫົ່ມເນາະ ໝອນ ບ່ອນນອນເນາະ. ແລ້ວອັນ ເຂົ້າເດ້ ເອົາບໍ່? ເຂົ້າ ເອົາ ສອບໃຫຍ່ ແຕ່ງງານເບິດເນາະ ໜຶ້ງກິນ. ແຕ່ວ່າຝົນຕົກແບບນີ້ ຊິເອົາຟືນໄດ້ໃສດັງ ບໍ່ໄດ້ຫາຕຽມມາໄວ້ນີ້. ໂອ້ ຝົນຮົ່ວບໍ່? ປຽກປອນເບິດເຮືອນຊານເນາະ. ໜັກໃຈ ເປັນແບບນີ້ພີ່ນ້ອງເອີຍ. ກໍມາເທົ່າໃດເທື່ອ ສາມສີ່ເທື່ອ ເຈົ້າບັດນອນ ວ່າເຈົ້າເປັນໄຂ້ເປັນໜາວຊັ້ນດອກ. ຖ້າຢາກນອນຊື່ໆນີ້ບໍ່? ອາບນ້ຳຢູ່ບໍ່ຊັ້ນນະ? ອາບ ອາບຢູ່. ທາງໜຸ່ມປໍໜຸ່ມແປ້ງເພິ່ນກໍ ຄືເຫັນນັ້ນລະເນາະ ບໍ່ໄດ້ໄປທາງໃດເພິ່ນກໍໄດ້. ອຶ້ງຂ້ອຍ ແຕ່ຂ້ອຍບໍ່ມານີ້ ມີໃຜມາຫາຢູ່ບໍ່? ສອງສາມມື້ຄືຫຼັງຢູ່ນີ້ແຫຼະ ບໍ່ມີໃຜມາຫາເລີຍ. ອັນຕະລາຍຢູ່ເດ້ນີ້ ມື້ນີ້ມັນຄ່ຳແລ້ວ ມື້ອື່ນພຸ້ນແລ້ວ ຄັນວ່າອັນນັ້ນກໍໄດ້ ຂ້ອຍຈັ່ງຊິຫາຊື້ເຂົ້າຊື້ນ້ຳມາໃຫ້ກໍໄດ້. ຂ້ອຍຊິລົມກັນກັບທາງຜູ້ໃຫຍ່ເພິ່ນກ່ອນເດີ. ຄັນໄດ້ເຂົ້າໄດ້ນ້ຳນີ້ຊິບໍ່ຫິວປານນີ້ເນາະ. ຢາກບໍ່ເຂົ້າດຽວນີ້? ຢາກເຂົ້າແລ້ວ. ໂອ້ ຝົນຕົກແຮງ ແຮງຢາກແລ້ວ ມັນຄຶ້ມຝົນແບບນີ້ເນາະ. ຝົນຫາກະຍາກ ຂ້ອຍກໍຫາກະອອກຈາກເຮືອນໄດ້ດຽວນີ້. ວ່າແນວໃດຊະ ມັນແຮງເດ້ຝົນເນາະ. ໃຜມ້ຽນຄືແປນຄັກແທ້ຊະເຮືອນນະ? ເຈົ້າມ້ຽນເອງ. ໂອ້ ເອົາຫວດຂຶ້ນຂ້າງຄຽງເລີຍ. ເຮັດຫຍັງນະ? ມັນເປັນເທັກນິກບໍ່? ບໍ່ໄດ້ໄປກ້ານບໍ່ ຝົນຕົກນະ? ບໍ່ໄດ້ໄປເລີຍ. ເປັນໄດ້ຊຸດໃໝ່ຄືໃສ່ແຕ່ໂຕເກົ່າອັນນີ້? ເອົາໄວ້ ເກັບໄວ້. ແພງໄວ້ເນາະ ແພງຢ້ານມັນເກົ່າບໍ່? ກໍວ່າບໍ່ທຳມະດາ ແພງໄວ້ພີ່ນ້ອງເອີຍ. ໂອ້ ອັນຕະລາຍອີ່ຫຼີພີ່ນ້ອງເອີຍ ເລື່ອງແບບນີ້. ເປັນໃດ ເກືອ ພິກ ແປ້ງນົວ ເບິດແລ້ວບໍ່? ຍັງ ຍັງຢູ່. ເຈົ້າໄວ້ຢູ່ໃສ ຄືບໍ່ເຫັນເລີຍນີ້? ເຂົ້າໄວ້ໃນເລີຍ. ໄວ້ຢູ່ນີ້ເປັນອະໄລ ມັນແບບແບ້ບໍ່? ອໍ ເປັນແບ້ເປັນຫຍັງ ໝູໝາເຂົ້າມາເນາະ. ຂ້ອຍບໍ່ໄດ້ເຂົ້າມາສາມສີ່ມື້ເນາະ. ຮອດບໍ່ ຫຼືສາມມື້? ສາມມື້ເນາະ. ວັນທີ 4 ກໍຂ້ອຍເຂົ້າມາ ແລ້ວເຈົ້າບໍ່ໄດ້ໄປໃສບໍ່? ຢູ່ໃນເຮືອນນີ້? ອໍ ພາກັນນອນຄົດຢູ່ ຢາກກໍອົດເອົາບໍ່? ຜູ້ຄົນກໍຈ້າງດຳນາລົກກ້າກໍຫຼາຍທົ່ວໄປຫັ້ນນະ ບໍ່ພາກັນໄປດຳ ພໍໄດ້ກິນເຂົ້າ ເຂົາເຈົ້າກໍໄດ້. ເປັນໃດ ອາຍຄົນບໍ່ ຫຼືວ່າແນວໃດ? ຫຶ? ນ້ອງເຈົ້າແຮງແລ້ວແຫຼະເນາະ. ເຈົ້ານະປະເຄີຍໄປຢູ່ບໍ່? ເຄີຍ ເຄີຍເຈົ້າເນາະ. ແຕ່ວ່ານ້ອງເຈົ້ານີ້ລາວບໍ່ໄປແທ້ໆ. ອໍ ໂທ້ ພີ່ນ້ອງ ທາງພໍ່ແມ່ກໍບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່ຮູ້ອີກວ່າກິນຢູ່ໃສເນາະ ຢູ່ຈັ່ງໃດ ຫຼືວ່າປະຄັກນະ. ໜັກໃຈເດ້ ແຕ່ວ່າຂໍຖາມຕົງໆ ບ່າວລັນຈະຕອບຂ້ອຍຕົງໆເດີ. ແຕ່ວ່າຂ້ອຍເຂົ້າມາຫຍຸ້ງວຸ່ນວາຍແບບນີ້ນີ້ ເຈົ້າ ບໍ່ລຸກເວົ້ານຳນີ້ ເຈົ້າມົນມັດບໍ່ ຫຼືວ່າແນວໃດ? ເຈົ້າບໍ່ຢາກໃຫ້ຂ້ອຍມາຊ່ອຍບໍ່ ຫຼືວ່າແນວໃດ? ຕອບຕົງໆເລີຍ ບໍ່ຕ້ອງຢ້ານຂ້ອຍເສຍໃຈອີກ. ຖ້າເຈົ້າວ່າບໍ່ຕ້ອງມາ ບໍ່ຕ້ອງມາຫາ ຂ້ອຍຊິຍອມຮັບຄວາມຈິງນະ. ຖ້າເກີດວ່າເຈົ້າຕ້ອງການຄວາມຊ່ວຍເຫຼືອ ຂ້ອຍກໍຍັງຊິຍື່ນມືເຂົ້າມາຊ່ວຍຢູ່ຫັ້ນນະ. ເຈົ້າຕ້ອງການວ່າ ບໍ່ຕ້ອງມາຫຍຸ້ງກັບແຕ່ຂ້ອຍ ຂ້ອຍຈະຢູ່ກິນແນວໃດກໍແລ້ວແຕ່ຂ້ອຍ ກໍບໍ່ເປັນຫຍັງ. ຕອບຕົງໆກໍພໍ ຂ້ອຍຈັ່ງຊິບໍ່ໄດ້ມາໃກ້ນະ. ສົມມຸດວ່າເຈົ້າຮູ້ສຶກແບບນັ້ນ ຖ້າວ່າເຈົ້າຮູ້ສຶກບໍ່ໃຫ້ມາວຸ່ນວາຍກັບເຈົ້າ ແລ້ວຂ້ອຍກໍຊິບໍ່ມາຫັ້ນນະ ແບບນີ້ນະ. ວ່າແນວໃດ? ບໍ່ມາກໍຢ່າບໍ ຫຼືວ່າແນວໃດ? ຄັນວ່າມາ ມາໂລດ ກໍບໍ່ເປັນຫຍັງ ກໍຂ້ອຍບໍ່ໄດ້ວ່າຫຍັງ. ຂ້ອຍກໍຊິມາຄືເກົ່າ ຄັນວ່າອະນຸຍາດໃຫ້ມາ. ຄັນວ່າເຈົ້າບໍ່ອະນຸຍາດໃຫ້ມາ ກໍຄືສະຖານະການມັນທີ່ເກີດຂຶ້ນຫັ້ນແຫຼ້ວ. ເພາະວ່າຂ້ອຍມາແຕ່ລະຄັ້ງລະຄັ້ງ ເຈົ້ານອນບໍ່ລຸກບໍ່ເວົ້ານຳຂ້ອຍນະ. ຂ້ອຍລະຄິດໄປ ນ້ອງໆ ບ່າວລັນນີ້ ເພິ່ນລຳຄານບໍ່ ບໍ່ຢາກໃຫ້ມາຫຍຸ້ງວຸ່ນວາຍບໍ່ນະ. ຂ້ອຍລະຄິດໄປແບບນັ້ນ. ຫຼືວ່າຂ້ອຍເຂົ້າມາຊ່ອຍເຫຼືອ ຈັ່ງຊັ້ນຈັ່ງຊີ້ແຮ່ງດີແຫຼະ ກໍວ່າໄປ. ຫຼືວ່າເຈົ້າຄິດຈັ່ງໃດ? ບໍ່ໃຫ້ມາບໍ ຫຼືໃຫ້ມາ? ໃຫ້ມາ. ຮະ? ໃຫ້ມາ. ໃຫ້ມາໂລດເນາະ. ກໍຄືຄຳວ່າໃຫ້ມາໂລດນີ້ ເວລາໄທຂ້ອຍມາ ຫຼືວ່າມາຢາກພູດຢາກຄຸຍນຳ ເພື່ອໃຫ້ FC ແມ່ໃຫຍ່ໃຈດີເພິ່ນເຫັນ ເພິ່ນກໍຢາກເວົ້າ ຢາກຟັງຄຳປາກ ຢາກເວົ້າ. ອັນນີ້ມາແຕ່ລະເທື່ອລະນອນ ພາກັນບໍ່ໃສ່ໃຈກັນແບບນີ້ ມັນແບບຢາກຄືລັງກຽດກັນຫັ້ນນະ ແບບວ່າ ໝູ່ບໍ່ຢາກເວົ້ານຳໂຕເອງແບບນີ້ນະ. ຫຼືວ່າເຈົ້າອາຍຄົນບໍ່ ຂ້ອຍຖ່າຍລົງອາກາດ ຖ່າຍອອກອິນເຕີເນັດ ລົງເຟສ ລົງລາຍ? ບໍ່ອາຍ. ບໍ່ໄດ້ອາຍຄົນເນາະ. ພີ່ນ້ອງເອີຍ ອາດຈະຖາມເຂົ້າໄປໃນ ກໍຄືຫັ້ນລະ ເພິ່ນລຳບາກໃຈຕອບ. ກໍຄືຂ້ອຍມື້ນັ້ນນະ ທົດລອງເອົາເງິນໃຫ້ຜູ້ລະແສນ ຫຼັງຈາກນັ້ນມາກໍບໍ່ຍອມເວົ້າກັນເລີຍ. ເອົາເງິນໃຫ້ແສນໜຶ່ງແລ້ວກໍໄດ້ ມັນເປັນແນວໃດ? ມື້ນັ້ນຍັງບໍ່ເວົ້າກັນເລີຍນະ. ແບບວ່າມັນເມື່ອຍບໍ? ນອນແລ້ວມັນລຸກບໍ່ໄດ້ບໍ? ນອນແລ້ວມັນຫຼັບຄັກເນາະ. ກາງເວັນກໍຫຼັບບໍ? ຫຼັບ. ກາງຄືນເດ້? ຫຼັບ. ຫຼັບຕະຫຼອດ. ກໍຄືມື້ນີ້ບໍ່ທັນລຸກຈັກເທື່ອບໍມື້ນີ້? ລຸກ. ລຸກມາກໍເຮັດແນວໃດ ມັນບໍ່ມີຫຍັງກິນນີ້ເນາະ. ເນາະ ນັ້ນເຮົາກໍຊື້ມາໃຫ້ຫຼາຍອັນຫຼາຍຢ່າງ. ພໍສົມຄວນຢູ່. ນ້ອງໆເພິ່ນກໍບໍ່ຍອມເມືອນຳພໍ່ນຳແມ່ ຫິວສ່ຳໃດກໍເນາະ. ໂດຍ. ກໍມີແຕ່ເຈົ້າຜູ້ດຽວນີ້ ບໍ່ປານໃດດອກ ເອື້ອຍຕີກໍໄດ້. ລາວກໍພໍກຸ້ມຢູ່ ພໍໄດ້ກິນເຂົ້ານີ້ ຄັນມື້ກິນສາມເທິກກໍໜຶ່ງຕິບບັກໃຫຍ່ແລ້ວ. ພີ່ນ້ອງ ລຳບາກໃຈຢູ່ແບບນີ້ກໍໄດ້. ນີ້ເດີ ບໍ່ລຳເດີ. ເປື້ອນໄປທາງເຮືອນເນາະ. ສົມມຸດວ່າ ຈະເວົ້າດັງໆເດີ ຢູ່ແບບນີ້ ບໍ່ມີຜູ້ຍື່ນມືເຂົ້າມາຊ່ວຍຊື້ເຂົ້າຊື້ນ້ຳ ພະເຈົ້າຄິດວ່າຊິດຳເນີນຕໍ່ໄປແບບໃດຊີວິດ? ບໍ່ຈັກ ບໍ່ຈັກເລີຍ. ເຈົ້າຊິເອົາເຂົ້າເອົານ້ຳສູ່ນ້ອງເຈົ້າກິນໄດ້ໃສ? ບໍ່ມີ ບໍ່ມີ. ຄົນເຮົານີ້ ຖ້າບໍ່ມີກິນແລ້ວນີ້ ເຮັດໃດຊິຢູ່ໄດ້ຊະ? ຕື່ນມາລະນອນ ຄ່ຳມາກະນອນ ໂດຍທີ່ບໍ່ໄດ້ເຮັດຫຍັງ ມັນບໍ່ມີອັນກິນ ໂດຍທີ່ບໍ່ມີອັນຫາມາ ເວົ້າງ່າຍໆຊະ. ແລ້ວໃນອະນາຄົດຕໍ່ໄປນີ້ ມັນອາດຊິມີຄຳທີ່ຕ້ອງຮ້າຍຖຽງກັນ ຕົບຕີກັນກະມີ ເພາະວ່າມັນຫິວເດ້. ເຈົ້າເຄີຍຊວນນ້ອງນຸ່ງເຈົ້າໄປຫາຮັບຈ້າງທຳງານ ດຳໄຮ່ດຳນາບໍ່? ໄຖນາບໍ່? ເຄີຍບໍ່? ເຄີຍ. ແລ້ວເຂົາວ່າແນວໃດ? ຈັກ ບໍ່ໄປ. ເຂົາບໍ່ໄປ. ພີ່ນ້ອງ ເພາະວ່າສາມໜຸ່ມມີແຕ່ຜູ້ໃຫຍ່ໆເດ້. ເອົາ ເລື່ອງການຊ່ວຍເຫຼືອ ເລື່ອງເຂົ້າ ເລື່ອງນ້ຳ ຜ້າຫົ່ມຜ້າຮອງ ດຽວຂ້ອຍຊິໂທຄຸຍກັບຜູ້ໃຫຍ່ເພິ່ນເດີ. ໂດຍ. ມື້ນີ້ມັນຄ່ຳແລ້ວ ມັນບໍ່ທັນແລ້ວ ເພາະວ່າຝົນຕົກເບິດມື້ ມັນກໍຍາກຕອນ 2-3 ໂມງແລງ ຂ້ອຍກໍເລີຍຟ້າວມາເບິ່ງ ມາອັນນັ້ນ ມາຖ່າຍໃຫ້ເພິ່ນເບິ່ງວ່າເຂົາເຈົ້າຢູ່ຈັ່ງໃດແລ້ວຕອນນີ້. ເພາະວ່າຂ້ອຍມາ 3-4 ມື້ລຽນໃນຕອນນັ້ນນະ ເຂົາເຈົ້າຄານອນບໍ່ລຸກເວົ້ານຳຂ້ອຍນະ ຂ້ອຍກໍບໍ່ຈັກແນວ ບໍ່ຈັກແນວຊິຖ່າຍທຳໃຫ້ FC ເບິ່ງ. ດຽວນີ້ນ້ອງໆຈະຫຼັບເບິດບໍ່ດຽວນີ້? ຈັກ ບໍ່ຈັກນຳເຂົາ. ນ້ອງເອີຍ ເອົາ ມີແຕ່ວ່າ ມື້ອື່ນພຸ້ນລະເດີ ຟັງເບິ່ງ ມື້ອື່ນ ອົດໄປກ່ອນມື້ນີ້ ຈັ່ງໃດກໍໄດ້ ເພາະວ່າຕັ້ງແຕ່ຂ້ອຍບໍ່ທັນມາ ເຂົາເຈົ້າກໍຢູ່ກັນແບບນີ້ຢູ່ແລ້ວເນາະ. ໂດຍ. ໂດຍ ຍັງບໍ່ມີຮອດຫຍັງ ບໍ່ມີຮອດໂຫດໝໍ້ໜຶ່ງ ແຕ່ເກົ່າແຮງເຕັກເນາະ. ອັນນີ້ໝີ່ກໍເບິດແປັກແກັດແລ້ວ ໄຂ່ ເຂົ້າອີກ. ໂອ້ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ແຫຼະ ເຂົ້າມາຢ້ຽມຢາມນ້ອງກໍໂອເຄ ບ່າວລັນ ສະບາຍດີ. ຈັ່ງໃດກໍພັກຜ່ອນເດີ ຄັນວ່າຕ້ອງການໃຫ້ຂ້ອຍເຂົ້າມາຊ່ວຍເຫຼືອ ຍື່ນມືເຂົ້າມາ ກໍເວລາທີມງານໃຫ້ຂ້ອຍມາຖ່າຍທຳ ກໍລຸກປາກລຸກເວົ້ານຳແດ່ບາດນີ້ເດີ. ໂດຍ. ໂອ້ ພີ່ນ້ອງເອີຍ ນີ້ລະ ນີ້ໜຸ່ມປໍ ພີ່ນ້ອງເອີຍ. ເພິ່ນກໍພັກຜ່ອນ ເຮົາກໍຕ້ອງຢູ່ໃກ້ປະຕູແດ່ພີ່ນ້ອງເອີຍ ເພື່ອເປັນການໜີທັນ. ເອົ້າ ສະບາຍດີ. ໜຸ່ມປໍນະພີ່ນ້ອງເອີຍ ນີ້ລະພີ່ນ້ອງເອີຍ ເພິ່ນຊິນັ້ນບໍ່? ນີ້ລະພີ່ນ້ອງເອີຍ ສາເຫດທີ່ເຮົາອັນນັ້ນກໍໄດ້ ເພິ່ນກໍລຸກມາມີແຕ່ສາມເທິກ ເອົາມາຜູ້ດຽວພີ່ນ້ອງເອີຍ. ປາດໂທ້ ລຳບາກໃຈຢູ່ໃດ໋ ເປັນແບບນີ້ພີ່ນ້ອງເອີຍ. ໃນເມື່ອເຮົາກໍວ່າຢາກມາເປັນສະພານບຸນໃຫ້ຜູ້ໃຫຍ່ເພິ່ນພຸ້ນແລ້ວ ແຕ່ວ່າທາງຜູ້ໃຫຍ່ໃຈດີເພິ່ນ ເພິ່ນວ່າໃຫ້ມາເບິ່ງເປັນແນວໃດກໍເປັນ ເຮົາບັດຢ້ານພີ່ນ້ອງເອີຍ. ຄືເຫັນແລ້ວເຂົາບໍ່ໄດ້ເວົ້ານຳເຮົາ ພີ່ນ້ອງ ໜຸ່ມລັນກໍໄປຮ້ອງຈົນເມື່ອຍ ອອກມາປາກ ໂອ້ ປະຕູມາປ້ານນ້ຳໄວ້ເພາະນີ້ ປະຕູ ສະບາຍດີເດີ. ໂດ ປັ່ນນ້ຳໄວ້ບໍ່? ນ້ຳໄວ້ ເຂົາເຕັມເຮັດ ໂອ້ ພີ່ນ້ອງ ເວລາເຮົາອອກມາ ເຈົ້າກໍໄປແນມເຮົາຈັ່ງຊັ້ນລະ. ໂອ້ ຂ້ອຍຢ້ານ ດ້ວຍຄວາມຄິດສ່ວນຕົວເນາະ ດ້ວຍຄວາມຄິດສ່ວນຕົວ ບ່າວບັດນີ້ ຄິດວ່າເງິນສ່ວນທີ່ຊື້ຜ້າຫົ່ມຜ້າຮອງ ຊື້ນັ້ນລະວ່າຊິເອົາໄວ້ຊ່ອຍຜູ້ທີ່ທຸກຍາກອີ່ຫຼີ. ຄວາມຄິດສ່ວນຕົວເນາະ ວ່າຊິຄຸຍກັບເພິ່ນອັນນັ້ນ ແຕ່ວ່າເພິ່ນ ຈຸດປະສົງເພິ່ນຢາກໃຫ້ມາຊ່ອຍສາມໜຸ່ມນີ້ ເຮົາກໍຈຳເປັນຕ້ອງທຳຕາມຄຳສັ່ງຂອງເພິ່ນເດ້ພີ່ນ້ອງເອີຍ. ໃນເມື່ອທຸກສິ່ງທຸກຢ່າງເຮົາກໍຖ່າຍລົງໃຫ້ເບິ່ງເບິດແລ້ວຫັ້ນນະພີ່ນ້ອງ ວ່າເລື່ອງເປັນແນວໃດ ອາການເພິ່ນເປັນແນວໃດ. ເຮົາກໍຊິມາຫຼາຍໆຄົນ ເວລາມາມອບເຄື່ອງພີ່ນ້ອງ ເຮົາຢ້ານກໍໄດ້ພີ່ນ້ອງເອີຍ ເພາະວ່າຄືເຫັນຫັ້ນລະ ສະຖານະການກໍໄດ້ ເວລາເຂົ້າໄປເຂົາກໍນອນຕາຈຶ້ງໃສ່ເຮົາ ຜູ້ນອນກໍໄດ້ ບໍ່ລຸກມາເວົ້ານຳເຮົານະ ຖາມກໍບໍ່ຕອບອີກ ມັນກໍໜັກໃຈພີ່ນ້ອງເອີຍ. ທາງແມ່ໃຈດີເພິ່ນກໍສາທຸບຸນນຳຢູ່ດອກ ເພິ່ນຢາກຊ່ອຍກໍໄດ້ພີ່ນ້ອງເອີຍ. ແຕ່ວ່າກໍ ແລກໆເຮົາກໍວ່າຊິເວົ້າປັບປຸງໄດ້ພີ່ນ້ອງ ແລ້ວກາຍເປັນແບບນີ້ ເຮົາກໍປັບບໍ່ໄດ້ ເຮົາກໍຍົກມືທົງຂາວຂໍອ່ອນຍອມ ປ່ອຍໃຫ້ເປັນເຈົ້າໜ້າທີ່ເພິ່ນ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບຄລິບລົງສ່ຳນີ້ລະເດີພີ່ນ້ອງ. ຄລິບໜ້າຈະພົບພໍ້ກັນເນາະ. ຄັບ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະຫວັດດີພີ່ນ້ອງເອີຍ. ທ້ອງຟ້າກໍໄດ້ ຝົນຕົກບໍ່ຢ່າບໍ່ເຊົາເນາະ. ໂອເຄ ພີ່ນ້ອງເອີຍ.